ຄວາມຫິວມາຄວາມງຳເນາະ ຜູ້ໃດກໍເລີ່ມສະຕິແຕກລະ 20 ແມັດ ສະຕິແຕກ ຮ້ອງວ່າຫິວ ຫິວ ຫິວ ອ້າຍເພິ່ນຍັງວ່າ ຫິວກໍທັບບາງກິນລະແມ່. ເອົາ ຄລິບນີ້ຊິພາທ່ານຜູ້ຊົມມາຟັງຊາຍໜຶ່ງໃນຫ້າຄົນທີ່ຕິດຢູ່ໃນຖ້ຳ ເພິ່ນເລົ່າເຫດການຕອນຕິດຢູ່ໃນຖ້ຳ ຟັງແລ້ວນ້ຳຕາຈົນຊິໄຫຼ. ໄປຟັງກັນເລີຍທຸກຄົນ. ອັນ ໃຫ້ອິງກັບມືດນີ້ໄປຊອກທາງອອກ ແລ້ວບໍ່ເຫັນວ່ານີ້ນະ ແລ້ວປະມານຊົ່ວໂມງໜຶ່ງແຫຼະ ເຂົາເຈົ້າໄປນັ້ນ ແລ້ວຍິນສຽງເອີ້ນນະ ສຽງເອີ້ນວ່າ ໂອ້ ບໍ່ມີທາງອອກແລ້ວເດີ ທີມງານກໍທໍ້ແລ້ວເດ້ບາດນີ້ ກັບມາຢູ່ທີ່ພັກ ຢູ່ຈຸດໂນນສູງໆໜຶ່ງ ຫ່າງຈາກນ້ຳກໍບໍ່ໄກ ປະມານ 10 ແມັດນີ້ແຫຼະ ເພາະວ່າທາງເຮົາຄິດວ່າ ຄັນເຂົາເຈົ້າມາຊ່ວຍເຫຼືອນີ້ ອາດຈະຍິນເນາະ ເພາະວ່າເຂົາເຄາະແລ້ວເຂົາເອີ້ນນີ້ນະ ເຂົາກໍຢູ່ອັນປັກຫຼັກປັກຖານຢູ່ຈຸດນັ້ນຫັ້ນແຫຼະ. ແລ້ວນອນບໍ່ຮູ້ວ່າຈັກເວັນຈັກຄືນແຫຼະ ເພາະວ່າບໍ່ມີໂມງເດ້ ຄວາມຫິວມາຄວາມງຳເນາະ ຜູ້ໃດກໍເລີ່ມສະຕິແຕກລະ 20 ແມັດ ສະຕິແຕກ ຮ້ອງວ່າຫິວ ຫິວ ຫິວ ອ້າຍເພິ່ນຍັງວ່າ ຫິວກໍທັບບາງກິນລະແມ່ ອັນນີ້ແຫຼະໂຕກິນບາງ ເຂົາເຈົ້າວ່ານະ ແລ້ວກໍ ແນວມັນຍຳໄດ້ແນວນັ້ນເນາະ ແລ້ວກໍທັບບາງນັ້ນມາກິນ ທັບບາງ ທັບບາງ ໂຕທຳອິດນັ້ນບາງມັນແຂງ ເພິ່ນກິນບໍ່ໄດ້. ນັ້ນນະ ໂອ້ ຕັບໂຕອ່ອນເດ້ ບາງທີຄ້ຽວໄດ້ເດ້ ຂະໜາດໜູຍັງກິນໄດ້ນະ ເອົາເລີຍທັບໂຕອ່ອນໆນັ້ນມາກິນເນາະ ກິນຄົນລະໜ້ອຍ ແຕ່ມັນກິນບໍ່ໄດ້ດອກ ເພາະມັນມີວິຕາມິນຫຍັງ ແຕ່ວ່າໃຫ້ມັນຫາຍຄວາມຫິວໄປຊື່ໆນະ ນອນຢູ່ກໍຍັງ ນອນຢູ່ອັນສ່ຳກັບໜູກັດອັນ ສ່ຳກັບອົນກັດໄມ້ນີ້ແຫຼະ ວ່າກລັກໆໆ ແລ້ວກໍກັບມານອນພັກຜ່ອນຕໍ່ເນາະ. ນອນເມື່ອຍບໍ່ຮູ້ແນວຈະເຮັດ ຕໍ່ມານີ້ແລ້ວກະມາບົນບານສິ່ງສັກສິດອີກແລ້ວ ບາດນີ້ນະ ຄວາມເຊື່ອເນາະ ເພາະວ່າເຮົາຄິດວ່າ ໂອ້ ເປັນນຳເຮົາເອົາຫຍັງເອົາແຮ່ປະຢູ່ໃນຖົງ ແລ້ວກໍເຮົານອນໃກ້ໆນີ້ ຄິດວ່າເປັນແນວນີ້ລະ ທັງຫ້າຄົນນີ້ແຫຼະລຸກມານົບ ແລ້ວກໍເອົາແຮ່ນີ້ໄປຖອກ ໄປຖອກບ່ອນດຽວນະ ຖອກທາງ ຖອກອັນດິນ ແຖວດິນຖ້ຳນີ້ ຖອກອອກຈາກຖົງຫັ້ນນະ ແລ້ວບອກມືດວ່າ ມືດ ອັນແຮ່ໂຕນັ້ນ ຄັນໂຕຢາກລອດນະ ໄປຖອກແມ ໄປຖອກຖິ້ມແມ ລາວບໍ່ໄຫວ ລາວນອນ ແຕ່ວ່າລາວໂຊມ ລາວເຂົ້າໄປກ່ອນເຮົາ ລາວເຂົ້າໄປວັນທີ 17 ພຸ້ນແຫຼະ ແລ້ວຈຳເປັນແລ້ວເຮົາໃຫ້ອິງນີ້ ອິງ ແລ້ວກໍຂຸດເອົາຂອງລາວໄປຖອກໄວ້ບ່ອນດຽວ ສາເຫດທີ່ລາວວ່າເຮົາລັກແຮ່ຄຳຂອງລາວມັນບໍ່ແມ່ນເນາະ ເພາະເຮົາຢາກຄືນໃຫ້ເຈົ້າທີ່ເຈົ້າຖານ ແບບວ່າຢູ່ແຖວໆນັ້ນຫັ້ນ ເຮົາໄປຖອກບ່ອນດຽວຫັ້ນ ແລ້ວຕາມຫຼັງມາຈະເປັນແນວໃດລະ ເຮົາຈຶ່ງຈະອະທິບາຍຕື່ມເດີ ເພາະວ່າມີແນວມັນໃຫ້ເອົາອອກນະນະ ຈະເລົ່າໄປອັນຕອນນີ້ກ່ອນເນາະ ແລ້ວເຮົາໄປຖອກຢູ່ບ່ອນດຽວຫັ້ນເນາະ ແລ້ວກໍມັນມາບົນບານວ່າ ໂອ້ ລູກຫຼານນັ້ນບໍ່ເອົາອັນຫຍັງແລ້ວເດີ ວ່າແນ່ ຖອກໃຫ້ຖິ້ມໃຫ້ຄືນປະໃຫ້ໝົດແລ້ວ ຂໍໃຫ້ສິ່ງສັກສິດອັນຄຸ້ມຄອງໃຫ້ເດີ ແລ້ວກໍເຮົາມານອນ ນອນແລ້ວ ກະນອນໃກ້ໆນ້ຳແຫຼະ ກໍມັນຕິດຕາມນ້ຳ ຖ້ານ້ຳລົງໄປສະນ້ຳເນາະ ແລ້ວກະມື້ຕໍ່ມາກໍນ້ຳລົງອີ່ຫຼີຫັ້ນແຫຼະ ຫຼັງຈາກຖິ້ມສາຍແຮ່ນະ ນ້ຳລົງ ແລ້ວກະຍັງສາຍນ້ອຍໆສ່ຳແຂນນີ້ແຫຼະ ອັນວ່າສາຍນ້ຳໄຫຼຫັ້ນນະ ແລ້ວອ້າຍເພິ່ນກະຊວນສະນ້ຳອີກ ສະກໍລົງຫຼາຍເຕີບ ແຕ່ວ່າມັນບໍ່ທັນ ມັນລົງໄປຫຼາຍໆ ແລ້ວກະມັນຈະຊ້າຂຶ້ນບາດນີ້ນະ ແລ້ວກະບໍ່ທັນ ແລ້ວກະເສຍແຮງໄປຫຼາຍເຕີບ. ແລ້ວກໍກັບມານອນ ໂຊມເລີຍວັນນີ້ນະ ຍັງອ່ອນເພຍ ກັບມານອນ ນອນພັກແຮງ ນອນກໍຈັກບໍ່ຫຼັບ ມານອນໃນຄວາມໜາວ ຄວາມອາກາດເຢັນ ຄວາມໂຄນະ ແຕ່ສະເໝີເຮົານະ ຄວາມໂຄຫຼາຍຕົວເອ ໄປຕົກນະລົກຄົງໜຶ່ງນັ້ນນະ ມານອນ ຕາຍເລີຍ ບໍ່ຮູ້ເວລາເລີຍ ແລ້ວກໍມື້ຕໍ່ມາ ແລ້ວກໍ ນອນກອດດຽວ ເລີຍໜາວກໍກອດປານນັ້ນ. ແມ່ນ ແຕ່ວ່າຄວາມຈິງຢູ່ໃນຫັ້ນສາມັກຄີດຽວເລີຍ ທັງອັນ ທັງມືດ ແລ້ວກໍເຮົາ ແລ້ວກໍເບິ່ງແຍງເຊິ່ງກັນແລະກັນເລີຍ. ແຕ່ວ່າອອກມາແລ້ວ ລາວອັນ ຄິດວ່າເຮົາເອົາອັນແຮ່ຄຳຜູ້ດຽວນີ້ ແຕ່ວ່າບ້ານເມືອງມັນມີຄືມີແປເນາະ ເອົາອັນກະແສດັງໆມານີ້ຊິເອົາໄດ້ ກໍພາກັນນອນຢູ່ຫັ້ນ ຈົນປັນຍາເຮັດແລ້ວ ແຮ່ເງືອກສຸດທ້າຍບາດນີ້ ອ້າຍເພິ່ນກໍຊວນໄປ ສູ່ບິດນ້ຳຊ້ຳອີກບາດໜຶ່ງໄປ ຄັນມັນລົງແລ້ວ ນ້ຳລົງແລ້ວ ເຮົາຈຶ່ງລອຍໄປເລີຍ ສຽງລອຍໄປເພິ່ງທ່າລອດໆເບິດເລີຍນະ ແບບນີ້ນະ ແລ້ວກໍອັນລົງໄປກະກຽມຊິສະນ້ຳແລ້ວໄດ໋ແມ່ ກຳລັງຊິສະນ້ຳແລ້ວ ກຳລັງຊິສະນ້ຳ ແຕ່ມີເຄາະຊ່ວຍຊີວິດ ຍິນສຽງນັ້ນເຄາະຕັກຕຶກຕຶກຕຶກ ທຳອິດກໍຄິດວ່າໜູ ທຳອິດນະ ເຄາະຟັງດີຟັງ ແລ້ວກໍເຮົາລະເອົາຄ້ອນຕີນະເຄາະຄືນໄປເນາະ ເຄາະຄືນເປັນຈັງຫວະຈັງຫວະໄປ ແລ້ວກໍມີສຽງຕອບກັບເປັນຈັງຫວະຈັງຫວະມາ ໂອ້ ເຮົາຈຶ່ງມາໝັ້ນໃຈວ່າແມ່ນຄົນ ຈຶ່ງມີກຳລັງໃຈຂຶ້ນມາບາດນີ້ນະ ຈຶ່ງມີກຳລັງໃຈຂຶ້ນມາ ແລ້ວກໍເຄາະປະມານ 5 ນາທີນີ້ແຫຼະ ເປັນສຽງເຄາະແບບວ່າຄົນຕອບອີ່ຫຼີນີ້ແຫຼະ ລະຕໍ່ມາກໍມີນ້ຳຂຸ່ນອອກມາ ໂອ້ ເຮົາໝັ້ນໃຈຮ້ອຍເລີຍ ກໍພາກັນມາຖ້າຢູ່ອັນແຄມນ້ຳຫັ້ນ ບ່ອນກູ້ໄພມາເຫັນເຮົາຫັ້ນລະ ມາຖ້າຢູ່ຫັ້ນດົນເຕີບເດ້ ຖ້າຊົ່ວໂມງປາຍ ຈັກຊົ່ວໂມງບໍ່ຮູ້ ຊົ່ວໂມງ ຖ້າ 10 ນາທີ ຄືວ່າດົນໃນການລໍຄອຍ.